ເອວັງ ອະຈິນຕະຍາ ພຸດທາ ພຸດທະທຳມາ ອະຈິນຕະຍາ ອະຈິນຕະເຍສຸ ປະສັນນານັງ ວິປາໂກ ໂຫຕິ ອະຈິນຕະໂຍ. ພະພຸດທະເຈົ້າທັງຫຼາຍເປັນອະຈິນໄຕ, ທຳມະຂອງພະພຸດທະເຈົ້າເປັນອະຈິນໄຕ. ບຸກຄົນໃດໄດ້ເຫຼື້ອມໃສໃນບຸກຄົນຜູ້ເປັນອະຈິນໄຕ, ເຫຼື້ອມໃສໃນທຳມະອັນເປັນອະຈິນໄຕ, ວິບາກຜົນອັນເປັນສຸກທີ່ເປັນອະຈິນໄຕ ກໍຍ່ອມມີແກ່ບຸກຄົນນັ້ນ. ມື້ນີ້ກໍຍັງສືບຕໍ່ເນາະ, ໃກ້ຈະຮອດມື້ປີໃໝ່ລາວແລ້ວ, ມື້ອື່ນນີ້ເອງເນາະ ກໍຈະເລີ່ມແລ້ວ. ແຕ່ວ່າພະທາດຊາຍຂອງພວກເຮົາຍັງບໍ່ມີທ່າທີວ່າຈະແລ້ວ, ເນື່ອງຈາກວ່າມັນໃຫຍ່ເນາະ, ເຈດີຊາຍ ບູຊາຊ່ວງສົງການ. ຍາດໂຍມສາທຸຊົນທ່ານໃດຢາກມີສ່ວນຮ່ວມໃນການເຮັດເຈດີຊາຍຄັ້ງນີ້ ກໍສາມາດມາຮ່ວມກັນໄດ້ເດີ, ສາມາດມາຮ່ວມອອກແຮງໄດ້. ນີ້ ຄູບາອາຈານ ອ້າຍຈ້ອຍເນນ ແມ່ຊີແມ່ຂາວ ກໍພາກັນຕົບ ຕົບໄປເລື້ອຍໆເນາະ ຈົນຮອດພຸ້ນແຫຼະ. ມື້ວັນທີ 16 ຕອນຊ່ວງບ່າຍກໍຈະມີການບູຊາເຈດີຊາຍ ແລະກະຈະໄດ້ຫົດສົງຄະນະພະເຈົ້າພະສົງ ຂໍຂະມາລາໂທດຕໍ່ພະຜູ້ສົງນຳ. ອັນນີ້ຢູ່ເທິງສາລາ. ຊາຍທີ່ພວກເຮົາເຮັດເຈດີຊາຍຮຽບຮ້ອຍແລ້ວ ກໍຈະໃຊ້ປູພື້ນເຈດີຊາຍ ກໍຈະເອົາມາປູພື້ນເນາະ, ແລ້ວຈາກເຈດີຊາຍແລ້ວເອົາມາປູພື້ນສາລາໂຮງທຳ. ມັນຈະຍາກຕັ້ງແຕ່ສ່ວນທາງເທິງ, ຂົນຊາຍໃຊ້ເວລາດົນເຕີບວ່າຍາກແລ້ວເນາະ, ແຕ່ວ່າສ່ວນທາງເທິງຍາກກວ່າ ຕ້ອງໄດ້ດັດເຫຼັກອີ່ຫຍັງໃສ່. ກໍອະນຸໂມທະນາບຸນນຳພໍ່ຂາວແມ່ຊີ ພຸ້ນ ພໍ່ຊີ ພໍ່ນ້ອຍ ພໍ່ຂາວນ້ອຍ ແມ່ຊີນ້ອຍ ກໍຊ່ອຍກັນ. ຫຼັງຈາກນີ້ກໍຈະໄດ້ລົງປູນເນາະ, ຫາກວ່າບໍ່ໃສ່ປູນນີ້ກໍກຸ້ມຢູ່ 3-4 ມື້, ແຕ່ພວກເຮົາຢາກໃຫ້ໄດ້ຫຼາຍມື້ແດ່ ກໍເລີຍຈະໄດ້ເອົາປູນ ເອົາປູນຫວ່ານເນາະ, ຫວ່ານປູນໃຫ້ຂອບມັນແຂງ. ຫຼັງຈາກແຂງແລ້ວກໍປູນຂາວທາອີກ ຫວ່ານອີກຮອບໜຶ່ງ ໃຫ້ເປັນສີຂາວ. ແມ່ຊີແມ່ຂາວກໍຊ່ອຍກັນດີ, ແລ້ວເຈົ້າອ້າຍເນນກໍຊ່ອຍກັນ. ອັນນີ້ບໍລິການນ້ຳປານະ. ທາງພຸ້ນກໍເຮັດໜ້າທີ່ໄຫວ້ພະ ສວດມົນສາທະຍາຍທຳແທນໝູ່. ຈະແບ່ງກັນເປັນສອງກຸ່ມ. ມື້ນີ້ມີຍາດຕິທຳບ້ານທ່າຊ້າງເນາະ ມາຊ່ອຍໜ້ອຍໜຶ່ງ ບ້ານນາແຖ. ໄດ້ປະມານ 60 ເປີເຊັນ. ຍັງຊິໄດ້ຫວ່ານປູນ ແຕ່ວ່າຍັງຈະບໍ່ຫວ່ານມື້ນີ້ນະ. ສາມະເນນໝີນີ້ ໂອ້ ລຸຍດີເພິ່ນນີ້ນະ ເປັນຕາໃຫ້ຄະແນນເຕັມເດີ້ນີ້ເດີ້. ວ່າຊິເຮັດນ້ອຍໆແລ້ວເນາະ ແຕ່ກໍບໍ່ນ້ອຍຢູ່. ອິນເຕີເນັດມີບັນຫາເນາະ ອິນເຕີເນັດມີບັນຫາ. ທ່ານໃດຢາກໄດ້ບຸນກໍຢ່າລືມເດີ້ ມາຮ່ວມກັນ ຄົນລະເຫື່ອລະແຮງ. ບໍ່ແມ່ນເຮັດແບບທົ່ວໆໄປເນາະ ອັນນີ້ເຮັດເພື່ອນ້ອມເປັນພຸດທະບູຊາ ກໍເລີຍຢາກໃຫ້ອອກມາປານີດງົດງາມແດ່ຈັກໜ້ອຍໜຶ່ງ. ຜູ້ໃດບໍ່ໄດ້ມາກະສົ່ງກຳລັງໃຈມາໃຫ້ຈົວນ້ອຍເດີ້. ທີ່ທາງລຸງກໍປັບສາຍຖ້າເນາະ. ຍາດໂຍມທຸກທ່ານເນາະ ຜູ້ໃດຢາກໄດ້ບຸນກໍສາມາດມາຮ່ວມເດີ້ ໂດຍສະເພາະວັນທີ 16 ຈະມີການບູຊາເນາະ ຖວາຍເປັນພຸດທະບູຊາ ນ້ອມຈິດນ້ອມໃຈບູຊານຳກັນເດີ້. ຜູ້ໃດບໍ່ໄດ້ມາກໍສາທຸການນຳຄະນະພະເຈົ້າພະສົງ.